ຕູ້ເຢັນໄຊບາຍໄຊຂະໜາດໃຫຍ່ທັນສະໄໝທີ່ສຸດຈາກຄ້າຍຮິຕາຊິ ມາດຕະຖານຍີ່ປຸ່ນກັນເລີຍ. ມາເບິ່ງນຳກັນ. ໂຕນີ້ແມ່ນຂະໜາດ 23.2 ຄິ້ວ. ລູກຄ້າຊິຮູ້ຈັ່ງໃດວ່າເຄື່ອງສູນໃດ ເຄື່ອງໂຕນີ້ເປັນໂມເດວລຸ້ນໃດ? ມາ ພີ່ໆຈະມາແນະນຳໃຫ້ແຕ່ລະໂຕເນາະ. ຢູ່ສະຫຼາກເບີ 5 ມັນຈະບອກຍີ່ຫໍ້. ໂຕນີ້ເປັນລຸ້ນຮິຕາຊິ ແລະກະເປັນລຸ້ນ HRSN9713ES. ລູກຄ້າສາມາດໄປເສີດນຳອິນເຕີເນັດໄດ້ເລີຍ ແລ້ວຢູ່ເວັບໄຊຂອງຮິຕາຊິ ມັນຈະມີຕູ້ເຢັນລຸ້ນນີ້ ມັນຈະບອກຟັງຊັນລາຍລະອຽດທຸກຢ່າງເນາະ ຂອງຕູ້ເຢັນໂຕນີ້ມີຟັງຊັນຫຍັງແດ່. ດຽວພີ່ໆຈະມາບອກຄ່າວໆໃຫ້. ສຳລັບຟັງຊັນໂຕນີ້ຫຼັກໆເລີຍ ສຳຄັນເລີຍ ໂຕນີ້ມີລະບົບກຳຈັດກິ່ນ ມີແຜ່ນກອງເຖິງສາມຊັ້ນ ສາມາດຢັບຢັ້ງແບັກທີເຣຍໄດ້ເຖິງ 99% ກັນເລີຍ ແລະມີໂຕເຟສບັອກໂຕນີ້ດ້ານລຸ່ມ ສຳລັບຊ່ອງຟຣີເຊີໂຕນີ້ມັນຈະຮັກສາຊີ້ນໄວ້ໃຫ້ຄວາມສົດໄດ້ຍາວນານກັນເລີຍ. ໂຕນີ້ມັນຈະຮັກສາອຸນຫະພູມຢູ່ທີ່ລົບ 2 ອົງສາ ເວລາລູກຄ້າໄປເຮັດກິນບໍ່ຖ້າລະລາຍນ້ຳກ້ອນເລີຍເດີ. ສ່ວນເບື້ອງແຊ່ເຢັນມັນກໍຈະຮັກສາຈຳພວກໝາກໄມ້ ຜັກ ປາ ຫຍັງຈັ່ງຊີ້ ໃສ່ໄດ້ເລີຍເດີ. ໃສ່ນ້ຳກໍໄດ້ ນີ້ລູກຄ້າສາມາດປັບໂຕນີ້ໄດ້ເລີຍເນາະ. ນີ້ປັບມານີ້ ຈຳພວກຊີ້ນ ປາ ລູກຄ້າສາມາດໃສ່ເບື້ອງນີ້ໄດ້ເລີຍ ຫຼືວ່າໃສ່ໝາກໄມ້ ໃສ່ແຊ່ນ້ຳຈັ່ງຊີ້ ເຂົ້າມາເບື້ອງນີ້. ແຕ່ວ່າອຸນຫະພູມໂຕປັບລວມມັນຈະຢູ່ດ້ານນີ້ເນາະ. ອັນນີ້ສະເພາະຊ່ອງເຟສບັອກເດີ ໂຕທີ່ພີ່ໆແນະນຳເມື່ອກີ້. ໂຕນີ້ຈະເປັນອຸນຫະພູມລວມເນາະ ມີໜ້າຈໍ LED ຢູ່ນີ້ ປົດລັອກ ກົດຄ້າງໄວ້ 3 ວິ ແລ້ວລູກຄ້າສາມາດກົດປຸ່ມເລືອກອຸນຫະພູມໄດ້ເລີຍ. ນີ້ຊ່ອງແຊ່ເຢັນເບື້ອງນີ້ ຊ່ອງຟຣີເຊີໂຕນີ້. ສຳລັບໂຕນີ້ລາຄາພຽງແຕ່ 29,500 ບາດເທົ່ານັ້ນເດີ. ລາຄານີ້ແມ່ນພີ່ໆຈັດໂປຣໂມຊັນໃຫ້ ຕ້ອນຮັບນະມັດສະການບຸນອອກພັນສານີ້ເດີເນາະ. ດ່ວນ ເຄື່ອງແມ່ນມີຈຳນວນຈຳກັດເດີ ຈັດໃຫ້ພຽງ 20 ເຄື່ອງເທົ່ານັ້ນ. ຂອບໃຈ.